ປະຊາຊົນ ເພື່ອປະຊາຊົນ ສິດ ແລະ ໜ້າທີ່ ເກີດໄວ້ໃນໃຈຂອງຕົນ ຜູ້ແທນທຸກຄົນ ປະກັນດ້ວຍກຽດສັກສີ. ສະບາຍດີທ່ານຜູ້ຊົມທີ່ເຄົາລົບ. ສະບາຍດີທ່ານຜູ້ຊົມທີ່ເຄົາລົບ. ໂທລະພາບແຫ່ງຊາດລາວ ຕ້ອນຮັບທ່ານເຂົ້າສູ່ການຖ່າຍທອດສົດ ວາລະການດຳເນີນກອງປະຊຸມສະໄໝສາມັນເທື່ອທີ 2 ຂອງສະພາແຫ່ງຊາດຊຸດທີ 9 ຢູ່ທີ່ຫ້ອງປະຊຸມໃຫຍ່ສະພາແຫ່ງຊາດ ນະຄອນຫຼວງວຽງຈັນ. ມື້ນີ້ຂ້າພະເຈົ້າ ເພັດອຸດົມ ສຸຄັນໂທ ພ້ອມດ້ວຍ ສຸນິຕາ ພິມມະສອນ ຮັບໜ້າທີ່ດຳເນີນການຖ່າຍທອດສົດໃນຄັ້ງນີ້. ທ່ານຜູ້ຊົມທີ່ເຄົາລົບ, ມື້ນີ້ແມ່ນມື້ສຸດທ້າຍຂອງການດຳເນີນກອງປະຊຸມສະໄໝວິສາມັນເທື່ອທີ 2 ຂອງສະພາແຫ່ງຊາດຊຸດທີ 9 ຊຶ່ງຖືໄດ້ວ່າເປັນມື້ທີ 4 ຂອງການດຳເນີນກອງປະຊຸມ ພາຍຫຼັງທີ່ພິທີເປີດໃນວັນທີ 17 ທີ່ຜ່ານມາ ແລະ ມື້ນີ້ກໍແມ່ນວັນພະຫັດ ວັນທີ 20 ມີນາ 2025 ຊຶ່ງມີສອງວາລະທີ່ໂທລະພາບແຫ່ງຊາດຈະທຳການຖ່າຍທອດສົດ ຄືດັ່ງພາກເຊົ້ານີ້ແມ່ນເປັນໄລຍະທີ 1 ກໍແມ່ນເປັນອີກໜຶ່ງວາລະທີ່ມີຄວາມສຳຄັນ ໂດຍສະເພາະຈະໄດ້ຮັບຟັງການລາຍງານພິຈາລະນາວຽກງານຂອງລັດຖະບານ. ໃນນີ້ກໍແມ່ນການພິຈາລະນາກ່ຽວກັບນະໂຍບາຍສົ່ງເສີມພິເສດ ນິຄົມອຸດສາຫະກຳອຳມະຕະ ຊຶ່ງພວກເຮົາກໍຄາດວ່າຈະແມ່ນທ່ານ ສະເຫຼີມໄຊ ກົມມະສິດ ຮອງນາຍົກລັດຖະມົນຕີ ຈະໄດ້ຕາງໜ້າໃຫ້ແກ່ລັດຖະບານລາຍງານ ແລະ ເຈົ້າ ຖັດຈາກນັ້ນທ່ານ ສົມມາດ ພົນເສນາ ຮອງປະທານສະພາແຫ່ງຊາດ ຕາງໜ້າໃຫ້ແກ່ຄະນະປະຈຳສະພາແຫ່ງຊາດ ກໍຈະໄດ້ປະກອບຄວາມເຫັນຕໍ່ກັບບົດລາຍງານດັ່ງກ່າວ. ຖັດຈາກນັ້ນກໍແມ່ນການປະກອບຄວາມເຫັນຂອງບັນດາທ່ານສະມາຊິກສະພາແຫ່ງຊາດ ກ່ອນທີ່ຈະໄດ້ມີການລົງຄະແນນສຽງເພື່ອຮັບຮອງເອົາສຳລັບວຽກງານນະໂຍບາຍການພັດທະນາພິເສດນິຄົມອຸດສາຫະກຳອຳມະຕະ. ເຈົ້າ ສ່ວນວ່າອີກໜຶ່ງວາລະທີ່ສຳຄັນທີ່ໂທລະພາບແຫ່ງຊາດຈະທຳການຖ່າຍທອດສົດ ກໍແມ່ນວາລະຂອງພິທີປິດໃນຕອນບ່າຍຂອງມື້ນີ້ ທ່ານຜູ້ຊົມ. ກ່ອນທີ່ຈະມີພິທີປິດ ກໍຈະໄດ້ຮັບຟັງລາຍງານຄືນກ່ຽວກັບການປັບປຸງລັດຖະທຳມະນູນສະບັບປີ 2025 ແລ້ວກໍຈະມີການລົງຄະແນນສຽງເພື່ອຮັບຮອງເອົາ ເຈົ້າ ແລ້ວກໍຈະຕໍ່ດ້ວຍການຜ່ານຮ່າງສະເໜີຂອງທ່ານນາຍົກລັດຖະມົນຕີ ທີ່ໄດ້ສະເໜີໃນການພິຈາລະນາຮັບຮອງເອົາການປັບປຸງກົງຈັກການຈັດຕັ້ງຂອງກະຊວງ, ອົງການຈຳນວນໜຶ່ງ. ເຈົ້າ, ເຊິ່ງວາລະຂອງການດຳເນີນກອງປະຊຸມສະໄໝວິສາມັນເທື່ອທີ 2 ຂອງສະພາແຫ່ງຊາດຊຸດທີ 9 ນີ້ ຖືວ່າດຳເນີນເລີ່ມແຕ່ວັນທີ 17 ເປັນຕົ້ນມາ ເຈົ້າ ລວມເວລາແລ້ວ 4 ວັນດ້ວຍກັນ. ແມ່ນແລ້ວ. ກັບການນຳສະເໜີເນາະ ບໍ່ວ່າຈະເປັນທາງກ່ຽວກັບການປັບປຸງລັດຖະທຳມະນູນ ເຈົ້າ ປະຈຳປີ 2025 ແລ້ວກໍວຽກງານຕ່າງໆໃນສະພາແຫ່ງຊາດຄັ້ງນີ້ ຖືວ່າຫຼາຍວັນທີ່ຜ່ານມາ ຜູ້ແທນສະພາຈາກແຕ່ລະເຂດເລືອກຕັ້ງກໍມີຄວາມເອົາໃຈໃສ່ໃນການປະກອບຄຳຄິດເຫັນເນາະ ໃສ່ກັບຮ່າງສະເໜີ, ຮ່າງບົດລາຍງານຕ່າງໆ ເພື່ອໃຫ້ ເຈົ້າ ມີຄວາມອຸດົມສົມບູນ ແລະ ຈະນຳມາພິຈາລະນາຮັບຮອງເອົາໃນມື້ນີ້. ສະນັ້ນ ທ່ານຜູ້ຊົມທ່ານໃດທີ່ຕິດຕາມຮັບຊົມການຖ່າຍທອດສົດຢູ່ໃນຂະນະນີ້ ຢາກຈະປະກອບສ່ວນເນາະ ຄຳຄິດເຫັນເນາະ ເພື່ອຖືວ່າເປັນການມີສ່ວນຮ່ວມ ເຈົ້າ ກັບການປັບປຸງໃນຄັ້ງນີ້ ກໍສາມາດໂທມາໄດ້ທີ່ໝາຍເລກສາຍດ່ວນ 156 ຫຼືວ່າທຸກທ່ານຈະສົ່ງຄຳຄິດເຫັນຂອງທຸກທ່ານນັ້ນມາທີ່ອີເມວເນາະ naralao.156@gmail.com ແລະກະທຸກທ່ານກໍຍັງສາມາດຕິດຕາມຮັບຊົມໄດ້ກັບເນື້ອໃນລາຍລະອຽດເນາະ ວາລະການດຳເນີນຂອງກອງປະຊຸມໃນ ເຈົ້າ ແຕ່ລະວັນ ກໍຄືເລີ່ມແຕ່ວັນທີ 17 ມາຈົນເຖິງມື້ນີ້ ກະເບິ່ງຄືນໄດ້ທີ່ແອັບລາວນາ ເປັນແອັບຂອງສະພາແຫ່ງຊາດ. ເຈົ້າ ແລະ ພ້ອມດຽວກັນນັ້ນ ສື່ທາງການ ບໍ່ວ່າຈະເປັນສື່ທາງໂທລະພາບ, ວິທະຍຸ, ໜັງສືພິມ ກໍໄດ້ມີການນຳສະເໜີຂໍ້ມູນຂ່າວສານ ເຈົ້າ ໃນໄລຍະການດຳເນີນກອງປະຊຸມສະໄໝວິສາມັນ ລວມໄປເຖິງສື່ໃໝ່ທີ່ວ່າເປັນສື່ທາງການກໍໄດ້ນຳສະເໜີ ແລະ ທ່ານຜູ້ຊົມນັ້ນກໍໄດ້ບໍລິໂພກຂ່າວຕັ້ງແຕ່ວັນຈັນທີ່ຜ່ານມາ. ເຈົ້າ ເປັນບັນຍາກາດທີ່ຂຸ້ນຂ້ຽວ ແລະ ກໍເປັນບັນຍາກາດທີ່ພວກເຮົາເຫັນໄດ້ຄວາມຮັບຜິດຊອບສູງຂອງບັນດາທ່ານສະມາຊິກສະພາແຫ່ງຊາດ ໃນການຄົ້ນຄວ້າວຽກງານອັນຮີບດ່ວນ ແລະ ມີຄວາມສຳຄັນຕໍ່ກັບການພັດທະນາຊາດຂອງພວກເຮົາ. ເຈົ້າ ແລະ ການຈັດກອງປະຊຸມໃນຄັ້ງນີ້ກໍແມ່ນທ່າມກາງບັນຍາກາດທີ່ທົ່ວພັກ, ທົ່ວກຳລັງປະກອບອາວຸດ, ທົ່ວປວງຊົນລາວທັງຊາດ ແມ່ນກຳລັງກະກຽມຕ້ອນຮັບວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ ທີ່ຈະມາເຖິງໃນວັນທີ 22 ມີນານີ້. ເຈົ້າ ທ່ານຜູ້ຊົມທີ່ເຄົາລົບ, ຕອນນີ້ສຽງສັນຍານຢູ່ທີ່ຫ້ອງປະຊຸມໃຫຍ່ຂອງສະພາແຫ່ງຊາດພວກເຮົາແມ່ນໄດ້ເລີ່ມຂຶ້ນແລ້ວ. ສະນັ້ນຂໍນຳທ່ານຜູ້ຊົມເຂົ້າສູ່ບັນຍາກາດທາງດ້ານໃນຂອງຫ້ອງປະຊຸມ. ອາກາດໃນຕອນເຊົ້າມື້ນີ້ແມ່ນດີຫຼາຍ. ພວກເຮົາເຫັນໄດ້ບັນດາທ່ານສະມາຊິກສະພາແຫ່ງຊາດໄດ້ມາຕັ້ງແຕ່ເຊົ້າ, ມາຮອດຕັ້ງແຕ່ເວລາ 7 ໂມງປາຍ, 7 ໂມງເຄິ່ງ ໄດ້ມີການຖ່າຍຮູບກັນທາງດ້ານໜ້າຂອງສະພາແຫ່ງຊາດ ເພາະອາກາດດີຫຼາຍ. ບັນຍາກາດຂອງການທີ່ທຸກຄົນໄດ້ມາໃນເຊົ້າຂອງມື້ນີ້ ແມ່ນມາດ້ວຍຄວາມຕັ້ງອົກຕັ້ງໃຈທີ່ຈະໄດ້ມາລົງຄະແນນສຽງ ແລະ ກໍໄດ້ມາປະກອບຄຳເຫັນກ່ອນທີ່ຈະມີການລົງຄະແນນສຽງ ບໍ່ວ່າຈະເປັນການຮັບຮອງເອົາການປັບປຸງລັດຖະທຳມະນູນສະບັບປັບປຸງປີ 2025 ແລະ ກ່ຽວກັບການປັບປຸງກົດໝາຍວ່າດ້ວຍພະນັກງານລັດຖະກອນ, ກົດໝາຍວ່າດ້ວຍການປົກຄອງທ້ອງຖິ່ນ ແລະ ທີ່ສຳຄັນກໍແມ່ນອີກໜຶ່ງວາລະກ່ອນພິທີປິດໃນພາກບ່າຍ ກໍແມ່ນການຮັບຟັງການສະເໜີໃນການ ປັບປຸງກົງຈັກການຈັດຕັ້ງຂອງລັດຖະບານ ກ່ອນທີ່ຈະໄດ້ມີການລົງຄະແນນສຽງຮັບຮອງເອົາ. ສະນັ້ນ ທ່ານຜູ້ຊົມທີ່ເຄົາລົບທີ່ກຳລັງຮັບຊົມຢູ່ນີ້ ພວກເຮົາຢ້ຳຕື່ມວ່າສາມາດໂທເຂົ້າມາສາຍດ່ວນ 156 ມື້ນີ້ເປັນມື້ສຸດທ້າຍແລ້ວເນາະ ເພັດອຸດົມ. ເຈົ້າ ຖືວ່າທຸກທ່ານກໍສາມາດປະກອບຄຳຄິດເຫັນໄດ້ ເຈົ້າ ໃນໄລຍະການຖ່າຍທອດສົດ ຫຼືວ່າຫຼັງຈາກທີ່ຖ່າຍທອດສົດແລ້ວ ທຸກທ່ານກໍຍັງ ເຈົ້າ ສາມາດໂທມາໄດ້ ເພາະວ່າເພິ່ນຈະຮັບສາຍເນາະ ຮັບຄຳຄິດເຫັນຂອງທຸກທ່ານນັ້ນໃນໂມງລາຍການ. ເຈົ້າ ສະເພາະມື້ນີ້ເປັນມື້ສຸດທ້າຍ ກໍຄືຈະມີພິທີປິດຢ່າງເປັນທາງການໃນຕອນບ່າຍຂອງມື້ນີ້ ກັບກອງປະຊຸມສະໄໝວິສາມັນເທື່ອທີ 2 ຂອງສະພາແຫ່ງຊາດຊຸດທີ 9. ຢ້ຳຄືນອີກເທື່ອໜຶ່ງເນາະ ກັບກອງປະຊຸມໃນຄັ້ງນີ້ແມ່ນໄດ້ມີການເນາະ ຮັບຮອງເອົາເນື້ອໃນສຳຄັນ ບໍ່ວ່າຈະເປັນບົດລາຍງານກ່ຽວກັບການປັບປຸງລັດຖະທຳມະນູນສະບັບປີ 2025, ບົດລາຍງານກ່ຽວກັບການປັບປຸງກົດໝາຍຈຳນວນສອງສະບັບ ຄືກົດໝາຍວ່າດ້ວຍການປົກຄອງທ້ອງຖິ່ນ ແລະ ກົດໝາຍວ່າດ້ວຍພະນັກງານລັດຖະກອນ, ບົດລາຍງານຂອງລັດຖະບານກ່ຽວກັບວຽກງານກົງຈັກຂອງລັດຖະບານ ແລະ ເຈົ້າ ກັບບົດລາຍງານຂອງລັດຖະບານກ່ຽວກັບການຄົ້ນຄວ້ານະໂຍບາຍພິເສດໃຫ້ແກ່ຜູ້ພັດທະນາ ແລະ ລົງທຶນໃນນິຄົມອຸດສາຫະກຳອະມະຕະ. ພ້ອມດຽວກັນນີ້ກໍຍັງຈະໄດ້ມີການຮັບຟັງ ຫຼືວ່າປະຊາມະຕິເນາະ ຂອງສະພາແຫ່ງຊາດເນາະ ຈຳນວນຫ້າສະບັບ ຄືມະຕິວ່າດ້ວຍການຮັບຮອງເອົາການປັບປຸງລັດຖະທຳມະນູນສະບັບປີ 2025, ມະຕິວ່າດ້ວຍການຮັບຮອງເອົາກົດໝາຍວ່າດ້ວຍການປົກຄອງທ້ອງຖິ່ນປັບປຸງປີ 2025, ມະຕິວ່າດ້ວຍການຮັບຮອງເອົາກົດໝາຍວ່າດ້ວຍພະນັກງານລັດຖະກອນປັບປຸງປີ 2025, ມະຕິວ່າດ້ວຍການຮັບຮອງເອົາວຽກງານລັດຖະບານ ແລະ ມະຕິວ່າດ້ວຍການຮັບຮອງເອົາບົດລາຍງານກ່ຽວກັບການຄົ້ນຄວ້ານະໂຍບາຍພິເສດໃຫ້ແກ່ຜູ້ພັດທະນາ ແລະ ລົງທຶນໃນນິຄົມອຸດສາຫະກຳອະມະຕະ. ເຈົ້າ, ເຊິ່ງປັດຈຸບັນນີ້ທ່ານ ສະເຫຼີມໄຊ ກົມມະສິດ ຮອງນາຍົກລັດຖະມົນຕີ ຕາງໜ້າໃຫ້ແກ່ລັດຖະບານ ກໍໄດ້ມາເຖິງຫ້ອງປະຊຸມເປັນທີ່ຮຽບຮ້ອຍແລ້ວ ເພື່ອກະກຽມທີ່ຈະຂຶ້ນລາຍງານໃນການພິຈາລະນາວຽກງານຂອງລັດຖະບານ ກ່ຽວກັບນະໂຍບາຍສົ່ງເສີມພິເສດນິຄົມອຸດສາຫະກຳອະມະຕະ. ສະນັ້ນຕອນນີ້ກໍແມ່ນໄດ້ເວລາແລ້ວ ໃນການທີ່ບັນດາທ່ານສະມາຊິກສະພາແຫ່ງຊາດຈະໄດ້ຮັບຟັງການຂຶ້ນນຳສະເໜີຂອງທ່ານ ສະເຫຼີມໄຊ ກົມມະສິດ, ເຊິ່ງປັດຈຸບັນນີ້ກໍແມ່ນການລາຍງານຕົວຂອງບັນດາຜູ້ແທນກອງປະຊຸມ ກໍຄືສະມາຊິກສະພາແຫ່ງຊາດ. ສະນັ້ນເຊີນທ່ານຮັບຊົມ ແລະ ຕິດຕາມລາຍລະອຽດຂອງການດຳເນີນກອງປະຊຸມ. 58 ທ່ານ ເທົ່າກັບ 10.98 ເປີເຊັນ. ຂໍຂອບໃຈ. ສະບາຍດີຕອນເຊົ້າ ບັນດາທ່ານສະມາຊິກສະພາແຫ່ງຊາດ. ຂໍຮຽນບັນດາທ່ານສະມາຊິກສະພາແຫ່ງຊາດ, ຮຽນທ່ານຮອງນາຍົກ ສະເຫຼີມໄຊ ກົມມະສິດ. ມື້ນີ້ກໍເປັນມື້ທີ່ມີຄວາມສຳຄັນ ເປັນມື້ທີ່ຈະໄດ້ຕັດສິນຫຼາຍໆບັນຫາສຳຄັນໆ ທີ່ເຮົາໄດ້ພິຈາລະນານຳກັນ, ໄດ້ສຳມະນານຳກັນໝົດແລ້ວ. ສະນັ້ນຕໍ່ໄປນີ້ ໂດຍປະຕິບັດຕາມຕາຕະລາງເບິ່ງກອງປະຊຸມວາລະທຳອິດນີ້ ໃນຕອນເຊົ້າຂອງມື້ນີ້ ຈະຟັງການລາຍງານຂອງລັດຖະບານ. ສະນັ້ນຕໍ່ໄປ ຂ້າພະເຈົ້າຂໍເຊີນທ່ານ ສະເຫຼີມໄຊ ກົມມະສິດ ຮອງນາຍົກລັດຖະມົນຕີ ຂຶ້ນລາຍງານກ່ຽວກັບນະໂຍບາຍພິເສດ ສົ່ງເສີມພິເສດສະເພາະໃຫ້ຜູ້ລົງທຶນໃນນິຄົມອຸດສາຫະກຳອະມະຕະ ໃຊ້ເວລາ 30 ນາທີ. ຂໍເຊີນ. ຮຽນທ່ານ ໄຊສົມພອນ ພົມວິຫານ ປະທານສະພາແຫ່ງຊາດທີ່ເຄົາລົບ ແລະ ນັບຖືຢ່າງສູງ, ບັນດາທ່ານຄະນະປະທານທີ່ເຄົາລົບ, ບັນດາທ່ານສະມາຊິກສະພາແຫ່ງຊາດທີ່ນັບຖື, ບັນດາທ່ານລັດຖະມົນຕີ, ຮອງລັດຖະມົນຕີ. ຂ້າພະເຈົ້າຮູ້ສຶກເປັນກຽດຢ່າງສູງທີ່ໄດ້ຕາງໜ້າໃຫ້ລັດຖະບານເຂົ້າຮ່ວມຂຶ້ນມາລາຍງານກ່ຽວກັບການຄົ້ນຄວ້າໃຫ້ນະໂຍບາຍພິເສດເພື່ອສົ່ງເສີມ ແລະ ດຶງດູດການລົງທຶນໃນນິຄົມອຸດສາຫະກຳ ຕໍ່ກອງປະຊຸມສະໄໝວິສາມັນເທື່ອທີ 2 ຂອງສະພາແຫ່ງຊາດຊຸດທີ 9 ທີ່ມີຄວາມໝາຍສຳຄັນໃນມື້ນີ້. ຂ້າພະເຈົ້າຂໍຖືໂອກາດນີ້ສະແດງຄວາມຂອບໃຈເປັນຢ່າງສູງມາຍັງທ່ານປະທານສະພາແຫ່ງຊາດ, ບັນດາທ່ານຮອງປະທານສະພາ, ບັນດາທ່ານສະມາຊິກສະພາແຫ່ງຊາດ ທີ່ໄດ້ໃຫ້ຄວາມສຳຄັນຕໍ່ນະໂຍບາຍດັ່ງກ່າວ ແລະ ຈັດເວລາ, ຈັດວາລະສະເພາະໃຫ້ແກ່ລັດຖະບານໃນການມາລາຍງານ ແລະ ພິຈາລະນາໃນກອງປະຊຸມຄັ້ງນີ້. ຂໍຖືໂອກາດນີ້ອີກເທື່ອໜຶ່ງ ສະແດງຄວາມຂອບໃຈ ແລະ ຮູ້ບຸນຄຸນຢ່າງສູງມາຍັງບັນດາທ່ານສະມາຊິກສະພາ ທີ່ໄດ້ປະກອບຄຳຄິດຄຳເຫັນຢ່າງສ້າງສັນຕໍ່ການຄົ້ນຄວ້ານະໂຍບາຍພິເສດດັ່ງກ່າວ ໃນກອງປະຊຸມຍົກສູງຄຸນນະພາບທາງດ້ານເນື້ອໃນ ໃນວັນທີ 15 ມີນາທີ່ຜ່ານມານີ້. ຂ້າພະເຈົ້າເຫັນວ່າທຸກຄຳຄິດເຫັນສະແດງໃຫ້ເຫັນເຖິງຄວາມຮັບຜິດຊອບ, ຄວາມເປັນຫ່ວງເປັນໃຍ ໃນການປະຕິບັດໜ້າທີ່ອັນມີກຽດຂອງສະມາຊິກສະພາແຫ່ງຊາດ ເພື່ອຜົນປະໂຫຍດຂອງຊາດ ແລະ ປະຊາຊົນຢ່າງແທ້ຈິງ. ບັນຫາຕ່າງໆທີ່ໄດ້ຕັ້ງຂຶ້ນນັ້ນ, ຄະນະຮ່າງດຳລັດກໍໄດ້ຊີ້ແຈງ ແລະ ອະທິບາຍໄປແລ້ວ. ພ້ອມດຽວກັນນັ້ນ, ໃນວັນທີ 16 ມີນາທີ່ຜ່ານມານີ້, ລັດຖະບານກໍໄດ້ມາຊີ້ແຈງເພີ່ມເຕີມຕໍ່ກອງປະຊຸມຄະນະປະຈຳສະພາແຫ່ງຊາດ ໃນບັນຫາທີ່ຄະນະກຳມະການເສດຖະກິດ, ເຕັກນິກ ແລະ ສິ່ງແວດລ້ອມ ໄດ້ສັງລວມລາຍງານ ແລະ ຕາມຄຳຖາມເຈາະຈີ້ມຂອງປະທານກອງປະຊຸມ, ເຊິ່ງມີຫົກບັນຫາທີ່ສະມາຊິກສະພາໄດ້ຕັ້ງຂຶ້ນ ເຊັ່ນ: ຄວາມແຕກໂຕນລະຫວ່າງນະໂຍບາຍພິເສດ ແລະ ນະໂຍບາຍທົ່ວໄປ, ກົນໄກການຄຸ້ມຄອງການນຳໃຊ້ເງິນຕາ, ການສະເໜີເຮັດດຳລັດນິຄົມອຸດສາຫະກຳສະເພາະ ຈຶ່ງເຮັດດຳລັດນິຄົມອຸດສາຫະກຳລວມຕາມພາຍຫຼັງ, ການຖືເອົາການສ້າງວຽກເຮັດງານທຳເປັນບຸລິມະສິດໃນການພັດທະນານິຄົມອຸດສາຫະກຳ, ການປະຕິບັດກົນໄກຜ່ານປະຕູດຽວຢູ່ໃນນິຄົມອຸດສາຫະກຳໃຫ້ມີປະສິດທິຜົນ, ການກຳນົດລະອຽດກ່ຽວກັບການນຳໃຊ້ວັດຖຸດິບພາຍໃນເປັນຫຼັກ. ບັນຫາດັ່ງກ່າວນີ້ ຄະນະຮ່າງດຳລັດກໍໄດ້ຊີ້ແຈງເພີ່ມເຕີມຕໍ່ກອງປະຊຸມຄະນະປະຈຳສະພາແຫ່ງຊາດແລ້ວ ແລະ ຂ້າພະເຈົ້າກໍໄດ້ລາຍງານຄວາມເປັນມາ, ຄວາມຈຳເປັນ ແລະ ຂະບວນການຄົ້ນຄວ້າດຳລັດ ການສຶກສານະໂຍບາຍສົ່ງເສີມດຶງດູດການລົງທຶນໃນນິຄົມອຸດສາຫະກຳແບບປຽບທຽບກັບບັນດາປະເທດໃນອາຊຽນ ແລະ ໄດ້ມີບົດລາຍງານແຈກຢາຍໃຫ້ແກ່ບັນດາສະມາຊິກສະພາແລ້ວ. ດັ່ງນັ້ນ, ມື້ນີ້ຂ້າພະເຈົ້າຈະຂໍລົງເລິກ ແລະ ອະທິບາຍຊີ້ແຈງເພີ່ມເຕີມບັນຫາທີ່ເປັນໃຈກາງຂອງນະໂຍບາຍພິເສດໃຫ້ແກ່ຜູ້ລົງທຶນໃນນິຄົມອຸດສາຫະກຳອະມະຕະ ເຊິ່ງເປັນໂຄງການພັດທະນານິຄົມອຸດສາຫະກຳຢູ່ເມືອງນາໝໍ້ ແຂວງອຸດົມໄຊ ແລະ ນາເຕີຍ ເມືອງຫຼວງນ້ຳທາ ແຂວງຫຼວງນ້ຳທາ ເຊິ່ງນັ້ນແມ່ນນະໂຍບາຍທີ່ພົວພັນເຖິງການຍົກເວັ້ນອາກອນກຳໄລໃນໄລຍະ 30 ປີ ໃຫ້ແກ່ຜູ້ລົງທຶນໃນນິຄົມອຸດສາຫະກຳດັ່ງກ່າວ. ນະໂຍບາຍຍົກເວັ້ນການເກັບອາກອນກຳໄລ 30 ປີດັ່ງກ່າວ ເປັນນະໂຍບາຍສູງເມື່ອທຽບໃສ່ການໃຫ້ນະໂຍບາຍດັ່ງກ່າວຢູ່ປະເທດຕ່າງໆ ໂດຍສະເພາະຢູ່ໃນປະເທດອາຊຽນ. ແຕ່ເປັນຫຍັງລັດຖະບານຈຶ່ງເຫັນວ່າມີຄວາມຈຳເປັນ? ທັງນີ້ກໍຍ້ອນວ່າ ໜຶ່ງ ປະເທດເຮົາຍັງມີຂໍ້ຈຳກັດຫຼາຍດ້ານ ເມື່ອທຽບໃສ່ບັນດາປະເທດເພື່ອນບ້ານ ເປັນຕົ້ນ ມີທີ່ຕັ້ງພູມສັນຖານຂອງໂຄງການທີ່ບໍ່ເອື້ອອຳນວຍ. ໃນຂະນະດຽວກັນ, ພື້ນຖານໂຄງລ່າງຍັງບໍ່ທັນໄດ້ຮັບການພັດທະນາ. ຜູ້ພັດທະນານິຄົມອຸດສາຫະກຳຈຳເປັນຕ້ອງໃຊ້ງົບປະມານ ແລະ ທຶນຮອນຢ່າງຫຼວງຫຼາຍເພື່ອລົງທຶນ. ສອງ ຕະຫຼາດພາຍໃນຂອງພວກເຮົາຍັງມີຈຳກັດ. ໃນຂະນະດຽວກັນ, ຄວາມສະດວກຂອງການລົງທຶນໃນປະເທດກໍຍັງຢູ່ໃນອັນດັບທີ່ຕ່ຳ. ສາມ ປະເທດເຮົາສືບຕໍ່ປະເຊີນໜ້າກັບຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ, ແຫຼ່ງທຶນມາກະຕຸ້ນເສດຖະກິດຍັງຈຳກັດ, ແຮງງານໜຸ່ມເຄື່ອນຍ້າຍໄປເຮັດວຽກຢູ່ຕ່າງປະເທດຈຳນວນຫຼວງຫຼາຍ, ອັນເຮັດໃຫ້ການຂາດແຄນແຮງງານຢູ່ພາຍໃນ. ຂະນະດຽວກັນ, ຫຼາຍປີຜ່ານມານີ້ ການລົງທຶນຂອງຕ່າງປະເທດຢູ່ໃນຂົງເຂດອຸດສາຫະກຳປຸງແຕ່ງຂອງພວກເຮົາຍັງມີຈຳກັດ, ສ່ວນໃຫຍ່ແມ່ນສຸມໃສ່ຂະແໜງພະລັງງານ ແລະ ບໍ່ແຮ່ເທົ່ານັ້ນ. ດັ່ງນັ້ນ, ການຍົກເວັ້ນການເກັບອາກອນກຳໄລດັ່ງກ່າວນີ້ ຈຶ່ງເປັນເຄື່ອງມືທີ່ສຳຄັນຂອງລັດຖະບານ ເພື່ອດຶງດູດ ແລະ ກະຕຸ້ນການລົງທຶນໃນຂະແໜງອຸດສາຫະກຳປຸງແຕ່ງ, ສ້າງວຽກເຮັດງານທຳ ແລະ ດຶງດູດແຮງງານກັບຄືນປະເທດ, ດັ່ງດຶງເມັດເງິນເຂົ້າໃນປະເທດ ເພື່ອປະກອບສ່ວນສ້າງຄວາມໝັ້ນຄົງ ແລະ ສະຖຽນລະພາບທາງດ້ານການເງິນ ແລະ ເງິນຕາໃຫ້ແກ່ປະເທດເຮົາ. ສີ່ ປະເທດເຮົາຕ້ອງແຂ່ງຂັນກັບບັນດາປະເທດອື່ນໆ ໃນການສົ່ງເສີມ ແລະ ຍາດແຍ່ງການລົງທຶນຕ່າງປະເທດ. ພາຍຫຼັງພະຍາດໂຄວິດ-19 ໄດ້ສິ້ນສຸດລົງ, ການລົງທຶນຂອງປະເທດຕ່າງໆໃນອາຊຽນກໍຟື້ນໂຕ, ແຕ່ການລົງທຶນສ່ວນໃຫຍ່ແມ່ນໄຫຼໄປສູ່ປະເທດທີ່ມີເງື່ອນໄຂພາຍໃນດີກວ່າ ເຊັ່ນ ສິງກະໂປ, ອິນໂດເນເຊຍ, ຫວຽດນາມ, ເຊິ່ງສາມາດຍາດແຍ່ງໄດ້ຫຼາຍກວ່າໝູ່. ໃນຂະນະດຽວກັນ, ປະເທດອື່ນໆ ເປັນຕົ້ນ ມາເລເຊຍ, ໄທ, ຟີລິບປິນ ແລະ ປະເທດອື່ນໆຢູ່ໃນພາກພື້ນ ກໍກຳລັງປັບປຸງນະໂຍບາຍ ແລະ ປັດໄຈພາຍໃນຢ່າງເຂັ້ມແຂງ. ແລະ ສຳລັບລາວເຮົາ, ການໃຫ້ນະໂຍບາຍຍົກເວັ້ນອາກອນກຳໄລສູງສຸດ 30 ປີ ໃນເຂດນິຄົມອຸດສາຫະກຳອະມະຕະ ຈະແມ່ນນະໂຍບາຍສູງສຸດກວ່າປະເທດອື່ນກໍຈິງ, ແຕ່ນີ້ກໍເປັນເພື່ອທົດແທນຈຸດດ້ອຍທີ່ພວກເຮົາບໍ່ສາມາດແຂ່ງຂັນກັບປະເທດອື່ນ, ໂດຍສະເພາະໃນບັນດາປະເທດອາຊຽນ. ຫ້າ, ປະເທດເຮົາຄວນຈັບກາລະໂອກາດຂອງການເຄື່ອນຍ້າຍການລົງທຶນຕ່າງປະເທດ ໃນສະພາບການປ່ຽນແປງທາງດ້ານພູມສາດການເມືອງ ແລະ ເສດຖະກິດທີ່ກຳລັງນັບມື້ນັບຮຸນແຮງ ແລະ ຄາດຄະເນໄດ້ຍາກ, ເຊິ່ງເຮັດໃຫ້ນັກລົງທຶນຢູ່ຫຼາຍປະເທດໄດ້ເຄື່ອນຍ້າຍ ຫຼື ກຳລັງພິຈາລະນາຈະເຄື່ອນຍ້າຍຖານການຜະລິດຂອງຕົນຈາກປະເທດໜຶ່ງໄປສູ່ພາກພື້ນ ແລະ ຫຼື ປະເທດອື່ນ. ຖ້າເຮົາບໍ່ຍາດແຍ່ງເອົາກາລະໂອກາດດັ່ງກ່າວ, ນັກລົງທຶນກໍຈະໄປລົງທຶນຢູ່ບ່ອນອື່ນ, ເພາະນັກລົງທຶນມີທາງເລືອກຫຼາຍ ແລະ ທຸກປະເທດກໍແມ່ນລ້ວນແລ້ວແຕ່ຢາກດຶງດູດການລົງທຶນ. ຫົກ, ຖ້າມາເບິ່ງບໍລິສັດອະມະຕະ ເປັນບໍລິສັດມະຫາຊົນ ມີຜົນສຳເລັດສູງໃນດ້ານການພັດທະນານິຄົມອຸດສາຫະກຳຢູ່ຫຼາຍປະເທດ, ໂດຍສະເພາະຢູ່ໄທ ແລະ ຫວຽດນາມ. ພ້ອມນີ້ກໍມີຄວາມຕັ້ງໃຈ ແລະ ພະຍາຍາມເຮັດໃຫ້ໂຄງການດັ່ງກ່າວເກີດຂຶ້ນແທ້. ບໍລິສັດໄດ້ເຊັນ MOU ກັບລັດຖະບານໃນປີ 2018 ໄດ້ຮ່ວມກັບບໍລິສັດຊັ້ນນຳຂອງປະເທດຕ່າງໆ ສຶກສາຄວາມເປັນໄປໄດ້ຂອງໂຄງການ, ໄດ້ເຊັນສັນຍາພັດທະນາໂຄງການໃນປີ 2022 ແລະ ມາຮອດປັດຈຸບັນແມ່ນສາມາດຊົດເຊີຍເນື້ອທີ່ດິນທັງໝົດໄດ້ 887 ເຮັກຕາ, ຄິດເປັນເງິນ 400 ກວ່າຕື້ກີບ. ຕາມອັດຕາຊົດເຊີຍທີ່ໄດ້ເປັນເອກະພາບກັບອົງການປົກຄອງແຂວງທີ່ກ່ຽວຂ້ອງ. ດັ່ງນັ້ນ, ລັດຖະບານຈຶ່ງມີຄວາມເຊື່ອໝັ້ນວ່າ ຖ້ານະໂຍບາຍດັ່ງກ່າວໄດ້ຮັບການພິຈາລະນາ ແລະ ມີນັກລົງທຶນທີ່ມີຄຸນນະພາບແລ້ວ, ໂຄງການພັດທະນານິຄົມອຸດສາຫະກຳອະມະຕະກໍອາດຈະເກີດຂຶ້ນ ແລະ ຈະສ້າງຄວາມປ່ຽນແປງໃໝ່. ພ້ອມດຽວກັນນີ້, ອຳນາດການປົກຄອງຂອງແຂວງທີ່ກ່ຽວຂ້ອງ ຄືແຂວງອຸດົມໄຊ ບ່ອນທີ່ໂຄງການຈະຕັ້ງຢູ່ ກໍໄດ້ໃຫ້ການສະໜັບສະໜູນ ແລະ ມີຄວາມຫວັງຢ່າງສູງວ່າ ໂຄງການດັ່ງກ່າວຈະໄດ້ຮັບການຈັດຕັ້ງປະຕິບັດ ແລະ ປາກົດຜົນເປັນຈິງ. ທ່ານປະທານທີ່ນັບຖື, ບັນດາທ່ານສະມາຊິກສະພາທີ່ນັບຖື, ຄຽງຄູ່ກັບນະໂຍບາຍຍົກເວັ້ນອາກອນກຳໄລ 30 ປີ ແລະ ນະໂຍບາຍສົ່ງເສີມພິເສດອື່ນໆທີ່ສະເໜີມານັ້ນ, ລັດຖະບານຍັງໄດ້ກຳນົດເງື່ອນໄຂສະເພາະສຳລັບຜູ້ພັດທະນາ ແລະ ຜູ້ລົງທຶນໃນນິຄົມອຸດສາຫະກຳອະມະຕະ ທີ່ຈະໄດ້ຮັບນະໂຍບາຍພິເສດຈາກລັດຖະບານ ສປປ ລາວ ດັ່ງນີ້. ໜຶ່ງ, ການລົງທຶນຕ້ອງແມ່ນລົງທຶນໃນເຂດທີ່ໄດ້ເຊັນສັນຍາກັບລັດຖະບານ, ຄືລົງທຶນຢູ່ເຂດເມືອງໝໍ້ ແຂວງອຸດົມໄຊ ແລະ ເຂດນາເຕີຍ ແຂວງຫຼວງນ້ຳທາ. ສອງ, ການລົງທຶນຕ້ອງສຸມໃສ່ສີ່ເຂດ, ສີ່ກິດຈະກຳພິເສດທີ່ລັດຖະບານກຳນົດໃຫ້ ຄື ໜຶ່ງ, ອຸດສາຫະກຳປຸງແຕ່ງກະສິກຳທີ່ນຳໃຊ້ວັດຖຸດິບຈາກພາຍໃນເປັນຫຼັກເພື່ອສົ່ງອອກ. ສອງ, ອຸດສາຫະກຳຜະລິດແຜງພະລັງງານແສງຕາເວັນ ແລະ ພະລັງງານທົດແທນ. ສາມ, ອຸດສາຫະກຳຜະລິດລົດຍົນ ແລະ ອາໄຫຼ່. ສີ່, ອຸດສາຫະກຳຜະລິດອຸປະກອນໄຟຟ້າ ແລະ ເອເລັກໂທຣນິກ. ສາມ, ການລົງທຶນຕ້ອງຢູ່ໃນໄລຍະ 7 ປີ, ໝາຍຄວາມວ່າຖ້າໃຜມາລົງທຶນໃນເຂດຫັ້ນ ພາຍຫຼັງ 7 ປີ, ພາຍຫຼັງທີ່ດຳລັດດັ່ງກ່າວໄດ້ຮັບຮອງເອົາ, ຈະບໍ່ໄດ້ຮັບນະໂຍບາຍດັ່ງກ່າວນີ້. ສີ່, ຜູ້ພັດທະນາຕ້ອງປະຕິບັດພັນທະ 14 ຂໍ້ ຕາມທີ່ໄດ້ກຳນົດໄວ້ໃນມາດຕາ 18 ຂອງດຳລັດສະບັບລວມ ແລະ ຍັງຕ້ອງປະຕິບັດພັນທະເພີ່ມເຕີມຈຳນວນ 10 ຂໍ້ ທີ່ໄດ້ກຳນົດໄວ້ໃນມາດຕາ 14 ຂອງດຳລັດນິຄົມອຸດສາຫະກຳອະມະຕະ. ສຳລັບຜູ້ລົງທຶນ, ນອກຈາກຕ້ອງປະຕິບັດ 11 ພັນທະຕາມທີ່ໄດ້ກຳນົດໄວ້ໃນມາດຕາ 26 ຂອງດຳລັດສະບັບລວມແລ້ວ, ຍັງຈະຕ້ອງໄດ້ປະຕິບັດພັນທະເພີ່ມເຕີມຈຳນວນເຈັດຂໍ້ ຕາມທີ່ໄດ້ກຳນົດໄວ້ໃນມາດຕາ 18 ຂອງດຳລັດນິຄົມອຸດສາຫະກຳອະມະຕະຕື່ມອີກ. ຫ້າ, ນະໂຍບາຍຍົກເວັ້ນອາກອນກຳໄລ 30 ປີ ແມ່ນໃຫ້ສະເພາະຜູ້ລົງທຶນ, ຜູ້ມາລົງທຶນຢູ່ໃນນິຄົມອຸດສາຫະກຳນະ, ໝາຍຄວາມວ່າຜູ້ມາສ້າງໂຮງຈັກໂຮງງານ, ໂຮງງານປຸງແຕ່ງ. ສ່ວນຜູ້ພັດທະນາ ໂດຍສະເພາະແມ່ນບໍລິສັດອະມະຕະ ຈະໄດ້ຮັບນະໂຍບາຍສົ່ງເສີມຕາມກົດໝາຍວ່າດ້ວຍການສົ່ງເສີມການລົງທຶນກຳນົດ ແລະ ຕ້ອງດຶງດູດ ແລະ ລະດົມທຶນເຂົ້າມາໃນເຂດອຸດສາຫະກຳຫັ້ນ, ເຊິ່ງພວກເຮົາຄາດຄະເນວ່າປະມານ 4.5 ເຖິງ 5 ຕື້ໂດລາສະຫະລັດ ໃນໄລຍະເວລາ 5 ເຖິງ 7 ປີ. ຫົກ, ໂຄງການດັ່ງກ່າວຈະຕ້ອງໄດ້ມີການສະຫຼຸບລາຍງານ ແລະ ຖືກປະເມີນການພັດທະນາໂຄງການ ແລະ ປະຕິບັດພັນທະຂອງຜູ້ພັດທະນາ ແລະ ຜູ້ລົງທຶນໃນທຸກໆປີ ໃນໄລຍະ 7 ປີ ໂດຍຄະນະປະກອບດ້ວຍຜູ້ຕາງໜ້າຈາກສະພາແຫ່ງຊາດ, ສະພາປະຊາຊົນແຂວງ, ກະຊວງ, ຂະແໜງການທີ່ກ່ຽວຂ້ອງຢູ່ສູນກາງ ແລະ ພະແນກການຕ່າງໆຂອງແຂວງ ເພື່ອຮັບປະກັນໂຄງການໄດ້ຮັບການພັດທະນາໂດຍສອດຄ່ອງກັບກົດໝາຍ ແລະ ດຳລັດວ່າດ້ວຍນິຄົມອຸດສາຫະກຳທີ່ໄດ້ກຳນົດໄວ້. ຫຼັງຈາກນັ້ນ, ລັດຖະບານ ແລະ ສະພາສາມາດພິຈາລະນາວ່າຈະມີການເຈລະຈາ ຫຼື ປັບປຸງຄືນຕື່ມອີກແນວໃດ. ທ່ານປະທານທີ່ເຄົາລົບນັບຖື, ບັນດາທ່ານສະມາຊິກສະພາທີ່ນັບຖື, ນະໂຍບາຍຂອງລັດຖະບານທີ່ສະເໜີມານີ້ ໄດ້ຜ່ານຂະບວນການ ແລະ ຂັ້ນຕອນທີ່ກຳນົດໃນກົດໝາຍວ່າດ້ວຍການ ຜ່ານກອງປະຊຸມສຳມະນາເປີດກວ້າງຫຼາຍຄັ້ງ, ໄດ້ຜ່ານກອງປະຊຸມຄະນະປະຈຳສະພາສາມຄັ້ງ, ໄດ້ຜ່ານກອງປະຊຸມກົມການເມືອງສູນກາງພັກ ແລະ ໄດ້ຜ່ານກອງປະຊຸມຍົກສູງຄຸນນະພາບເນື້ອໃນໃຫ້ແກ່ກອງປະຊຸມວິສາມັນເທື່ອທີ 2 ຂອງສະພາແຫ່ງຊາດຊຸດທີ 9 ນີ້. ພວກເຮົາສາມາດເວົ້າໄດ້ວ່າ ຂະບວນການຄົ້ນຄວ້າ ແລະ ການປະກອບຄຳເຫັນ ແລະ ການປັບປຸງນິຕິກຳນີ້ ແມ່ນມີລັກສະນະເປີດກວ້າງ, ໂປ່ງໃສ, ເລິກເຊິ່ງ ແລະ ຖືກຕາມຂັ້ນຕອນ. ກົມການເມືອງສູນກາງພັກຈຶ່ງໄດ້ມີທິດຊີ້ນຳໃຫ້ນຳເອົານະໂຍບາຍພິເສດດັ່ງກ່າວມາທາບທາມ, ອະທິບາຍ, ຊີ້ແຈງ ເພື່ອໃຫ້ສະມາຊິກສະພາມີຄຳເຫັນ ກ່ອນສະພາແຫ່ງຊາດຈະພິຈາລະນາ ແລະ ຮັບຮອງເອົາ. ດັ່ງນັ້ນ, ໃນນາມລັດຖະບານ, ຂ້າພະເຈົ້າຈຶ່ງສະເໜີມາຍັງບັນດາທ່ານສະມາຊິກສະພາ ໃຫ້ການພິຈາລະນາ ແລະ ໃຫ້ການສະໜັບສະໜູນຕໍ່ນະໂຍບາຍດັ່ງກ່າວນີ້ ເພື່ອໃຫ້ລັດຖະບານສາມາດນຳໃຊ້ເປັນເຄື່ອງມືໃນການສົ່ງເສີມ ແລະ ດຶງດູດການລົງທຶນໃນນິຄົມອຸດສາຫະກຳອະມະຕະ, ທັງຈະເປັນການປະກອບສ່ວນເຂົ້າໃນການສົ່ງອອກ, ການສ້າງວຽກເຮັດງານທຳ, ດຶງດູດແຮງງານກັບຄືນປະເທດ, ແນໃສ່ຍູ້ແຮງການຫັນເປັນອຸດສາຫະກຳ, ການຜະລິດອຸດສາຫະກຳປຸງແຕ່ງ, ຫັນປ່ຽນໂຄງປະກອບເສດຖະກິດຈາກຂາຍວັດຖຸດິບ, ຂາຍຊັບພະຍາກອນທຳມະຊາດ ໄປສູ່ການສ້າງພື້ນຖານການຜະລິດຢ່າງແຂງແຮງໃນປະເທດເຮົາ. ພ້ອມດຽວກັນນີ້, ພາຍຫຼັງນະໂຍບາຍສົ່ງເສີມການພັດທະນານິຄົມອຸດສາຫະກຳດັ່ງກ່າວໄດ້ຖືກຮັບຮອງເອົາແລ້ວ, ກໍສະເໜີໃຫ້ສະມາຊິກສະພາຮ່ວມກັບລັດຖະບານ ຕິດຕາມ, ຊຸກຍູ້ ແລະ ປະເມີນການຈັດຕັ້ງປະຕິບັດຕົວຈິງ ເພື່ອຖອດຖອນບົດຮຽນ ແລະ ມີຄຳເຫັນໃຫ້ລັດຖະບານນຳໄປປັບປຸງນະໂຍບາຍ ແລະ ນິຕິກຳທີ່ກ່ຽວຂ້ອງ ແນໃສ່ຮັບປະກັນໃຫ້ການພັດທະນາອຸດສາຫະກຳ ແລະ ກິດຈະກຳກ່ຽວຂ້ອງແທດເໝາະກັບສະພາບຄວາມເປັນຈິງຂອງປະເທດເຮົາ, ສອດຄ່ອງກັບກົດໝາຍ ແລະ ນິຕິກຳລຸ່ມກົດໝາຍທີ່ວາງອອກ, ຊຸກຍູ້ການພັດທະນາເສດຖະກິດສັງຄົມຢ່າງແຂງແຮງຕາມທິດສີຂຽວຍືນຍົງ, ທັງຮັບປະກັນຜົນປະໂຫຍດສູງສຸດຂອງປະເທດຊາດ ແລະ ຂອງປະຊາຊົນ. ອັນນີ້ແມ່ນການສະເໜີໂດຍຫຍໍ້ກ່ຽວກັບນະໂຍບາຍພິເສດທີ່ລັດຖະບານໄດ້ສະເໜີຕໍ່ສະພາແຫ່ງຊາດ ເພື່ອພິຈາລະນາປະກອບຄຳຄິດຄຳເຫັນ ແລະກະໃຫ້ການສະໜັບສະໜູນ ດັ່ງທີ່ຂ້າພະເຈົ້າເວົ້າຫັ້ນແຫຼະ. ນະໂຍບາຍດັ່ງກ່າວນີ້ຈະເປັນຍຸດໂທບາຍ ກໍຄືເຄື່ອງມືທີ່ສຳຄັນ ເພື່ອໃຫ້ລັດຖະບານໄດ້ໄປດຶງດູດ ແລະ ຍາດແຍ່ງການລົງທຶນຈາກຕ່າງປະເທດ ແນໃສ່ເພື່ອເຮັດແນວໃດໃຫ້ລັດຖະບານສາມາດມີແຫຼ່ງທຶນ ເພື່ອມາແກ້ໄຂບັນຫາເສດຖະກິດ ແລະ ການເງິນທີ່ພວກເຮົາກຳລັງປະເຊີນໃນປັດຈຸບັນນີ້. ສະນັ້ນ ຂ້າພະເຈົ້າຫວັງຢ່າງຍິ່ງວ່າ ບັນດາທ່ານສະມາຊິກສະພາແຫ່ງຊາດຈະຄົ້ນຄວ້າ ແລະ ກະພິຈາລະນາບັນຫານີ້ຢ່າງເອົາໃຈໃສ່ ແລະ ສະໜັບສະໜູນນະໂຍບາຍພິເສດດັ່ງກ່າວຂອງລັດຖະບານ. ພ້ອມດຽວກັນນີ້ ຂ້າພະເຈົ້າພ້ອມດ້ວຍຄະນະຮັບຜິດຊອບການຮ່າງດຳລັດດັ່ງກ່າວນີ້ ກໍພ້ອມທີ່ຈະໃຫ້ຄຳອະທິບາຍຊີ້ແຈງເພີ່ມເຕີມ ຖ້າວ່າບັນດາທ່ານສະມາຊິກສະພາມີອັນໃດຍັງເຫັນວ່າບໍ່ຈະແຈ້ງ ແລະ ຢາກຖາມ ຕັ້ງຄຳຖາມຕໍ່ຄະນະພວກເຮົາ, ພວກເຮົາກໍພ້ອມທີ່ຈະໃຫ້ການຊີ້ແຈງ ແລະ ອະທິບາຍເພີ່ມເຕີມ. ສະນັ້ນ ຂ້າພະເຈົ້າອີກເທື່ອໜຶ່ງສະແດງຄວາມຂອບໃຈຕໍ່ທ່ານປະທານສະພາແຫ່ງຊາດ, ບັນດາທ່ານຄະນະປະທານ, ບັນດາທ່ານສະມາຊິກສະພາແຫ່ງຊາດ ທີ່ໄດ້ໃຫ້ໂອກາດແກ່ລັດຖະບານມາສະເໜີນະໂຍບາຍພິເສດ ເພື່ອດຶງດູດການລົງທຶນ ເຂົ້າໃນນິຄົມອຸດສາຫະກຳທີ່ລັດຖະບານມີນະໂຍບາຍທີ່ວາງອອກ. ສະນັ້ນ ຂ້າພະເຈົ້າອີກເທື່ອໜຶ່ງສະແດງຄວາມຂອບໃຈທ່ານປະທານ ແລະ ກອງປະຊຸມ. ຂອບໃຈ. ຂອບໃຈຕໍ່ທ່ານຮອງນາຍົກທີ່ໄດ້ລາຍງານສະເໜີບົດກ່ຽວກັບຄວາມຈຳເປັນ, ເຫດຜົນ ເປັນຫຍັງຈຶ່ງມີນະໂຍບາຍພິເສດ ພິເສດຕໍ່ການພັດທະນາແບບນີ້. ບັນຫານີ້ພວກເຮົາໄດ້ເວົ້າກັນ ໄດ້ຟັງໄດ້ຍິນໄດ້ສົມຄວນແລ້ວເນາະ. ຂໍຂອບໃຈຫຼາຍໆຕໍ່ທ່ານ ຕໍ່ຄຳຄິດຂອງທ່ານຮອງນາຍົກ. ຕໍ່ໄປນີ້ ບັນດາທ່ານສະມາຊິກສະພາແຫ່ງຊາດ, ແຂກທີ່ມີກຽດທີ່ຮັກແພງ, ຕໍ່ໄປກອງປະຊຸມເຮົາຈະຮັບຟັງການບົດປະກອບຄວາມເຫັນ ຜູ້ຕາງໜ້າຄະນະປະຈຳສະພາແຫ່ງຊາດ ຕໍ່ບົດລາຍງານຂອງທ່ານຮອງນາຍົກລັດຖະມົນຕີ ກ່ຽວກັບນະໂຍບາຍພິເສດສະເພາະໃຫ້ແກ່ຜູ້ລົງທຶນໃນນິຄົມອຸດສາຫະກຳອະມະຕະ. ສະນັ້ນ ຕໍ່ໄປຂ້າພະເຈົ້າຂໍເຊີນທ່ານ ສົມມາດ ພົນເສນາ ຮອງປະທານສະພາແຫ່ງຊາດ ຕາງໜ້າຄະນະປະຈຳສະພາແຫ່ງຊາດ ຂຶ້ນປະກອບເຫັນຕໍ່ບົດລາຍງານດັ່ງກ່າວ, ໃຊ້ເວລາ 20 ນາທີ. ຂໍເຊີນ. ຂໍຮຽນທ່ານປະທານ ແລະ ຄະນະປະທານກອງປະຊຸມທີ່ເຄົາລົບ ແລະ ນັບຖືຢ່າງສູງ. ຂໍຮຽນທ່ານຮອງນາຍົກລັດຖະມົນຕີ, ບັນດາທ່ານລັດຖະມົນຕີ, ຮອງລັດຖະມົນຕີທີ່ນັບຖື. ຂໍຮຽນບັນດາທ່ານສະມາຊິກສະພາແຫ່ງຊາດທີ່ນັບຖື. ຂໍຮຽນທ່ານຍິງ ແລະ ທ່ານຊາຍທີ່ນັບຖືຮັກແພງ. ໂດຍໄດ້ຮັບການມອບໝາຍຈາກທ່ານປະທານກອງປະຊຸມ, ຂ້າພະເຈົ້າຮູ້ສຶກເປັນກຽດ ແລະ ພາກພູມໃຈເປັນຢ່າງຍິ່ງ ທີ່ໄດ້ຕາງໜ້າໃຫ້ຄະນະປະຈຳສະພາແຫ່ງຊາດ ຂຶ້ນມີຄວາມເຫັນຕໍ່ບົດລາຍງານກ່ຽວກັບການຄົ້ນຄວ້ານະໂຍບາຍສົ່ງເສີມພິເສດພັດທະນານິຄົມອຸດສາຫະກຳອະມະຕະ ທີ່ສະເໜີໂດຍທ່ານຮອງນາຍົກລັດຖະມົນຕີ ສະເຫຼີມໄຊ ກົມມະສິດ. ກ່ອນອື່ນໝົດ, ຂໍສະແດງຄວາມຊົມເຊີຍລັດຖະບານທີ່ໄດ້ເອົາໃຈໃສ່ ແລະ ມີຄວາມພະຍາຍາມສູງໃນການຄົ້ນຄວ້ານະໂຍບາຍສົ່ງເສີມພິເສດພັດທະນານິຄົມອຸດສາຫະກຳໂດຍລວມ, ໂດຍສະເພາະແມ່ນນິຄົມອຸດສາຫະກຳອະມະຕະ ເພື່ອດຶງດູດການລົງທຶນຈາກຕ່າງປະເທດເຂົ້າມາພັດທະນາໃນຂະແໜງການອຸດສາຫະກຳ ໃຫ້ຂະຫຍາຍຕົວເພີ່ມຂຶ້ນ, ປະກອບສ່ວນເຂົ້າໃນການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ, ກໍຄືການພັດທະນາເສດຖະກິດສັງຄົມຂອງຊາດໃຫ້ມີຄວາມເຂັ້ມແຂງໄປຕາມທິດສ້າງເສດຖະກິດເອກະລາດເຈົ້າຕົນເອງ, ທັງເປັນກາລະໂອກາດສ້າງພື້ນຖານໃຫ້ແກ່ການຫັນເປັນອຸດສາຫະກຳ ແລະ ທັນສະໄໝໃນໄລຍະໃໝ່. ໃນໄລຍະຜ່ານມາ, ຄະນະປະຈຳສະພາແຫ່ງຊາດກໍໄດ້ມີການຄົ້ນຄວ້າການສະເໜີຂອງລັດຖະບານ ກ່ຽວກັບບັນຫາດັ່ງກ່າວຕາມສິດ ແລະ ພາລະບົດບາດຂອງຕົນ ທີ່ກຳນົດໄວ້ໃນລັດຖະທຳມະນູນ ແລະ ກົດໝາຍວ່າດ້ວຍສະພາແຫ່ງຊາດ, ຊຶ່ງໂດຍພື້ນຖານແລ້ວ, ຄະນະປະຈຳສະພາແຫ່ງຊາດແມ່ນເຫັນດີດ້ານຫຼັກການຕໍ່ກັບການກຳນົດນະໂຍບາຍສົ່ງເສີມພິເສດໂດຍລວມ ແລະ ໂດຍສະເພາະ ແມ່ນການຂໍຍົກເວັ້ນອາກອນກຳໄລໃນໄລຍະ 30 ປີ ໃຫ້ຜູ້ລົງທຶນທີ່ເຂົ້າມາລົງທຶນພາຍໃນ 7 ປີ ພາຍຫຼັງທີ່ດຳລັດວ່າດ້ວຍນິຄົມອຸດສາຫະກຳອະມະຕະມີຜົນສັກສິດ ແລະ ລົງທຶນໃນຂະແໜງການສົ່ງເສີມພິເສດໃນສີ່ກຸ່ມກິດຈະການ ດັ່ງທີ່ທ່ານຮອງນາຍົກລັດຖະມົນຕີໄດ້ສະເໜີມານັ້ນ. ແຕ່ເຖິງຢ່າງໃດກໍດີ, ເພື່ອຮັບປະກັນຄວາມເປັນເອກະພາບ ແລະ ເສີມຂະຫຍາຍບົດບາດຄວາມຮັບຜິດຊອບຂອງບັນດາທ່ານສະມາຊິກສະພາແຫ່ງຊາດ, ຄະນະປະຈຳສະພາແຫ່ງຊາດຈຶ່ງໄດ້ສະເໜີນຳບັນຫາດັ່ງກ່າວເຂົ້າພິຈາລະນາໃນກອງປະຊຸມວິສາມັນຄັ້ງນີ້. ຮຽນທ່ານປະທານ, ຄະນະປະທານ, ບັນດາທ່ານທີ່ນັບຖື ແລະ ຮັກແພງ, ເພື່ອຮັບປະກັນໃຫ້ແກ່ການຊຸກຍູ້ ແລະ ສົ່ງເສີມດຶງດູດການລົງທຶນຈາກພາຍໃນ ແລະ ຕ່າງປະເທດ, ໂດຍມີນິຕິກຳເປັນບ່ອນອີງໃນການຈັດຕັ້ງປະຕິບັດນະໂຍບາຍແນໃສ່ການພັດທະນານິຄົມອຸດສາຫະກຳອະມະຕະ ໃຫ້ມີຄວາມເຂັ້ມແຂງ ແລະ ຂະຫຍາຍຕົວ, ພ້ອມທັງຮັບປະກັນການຄຸ້ມຄອງການຈັດເກັບລາຍຮັບເຂົ້າງົບປະມານແຫ່ງລັດ, ມອບໃຫ້ລັດຖະບານເອົາໃຈໃສ່ບາງບັນຫາດັ່ງນີ້: ມີກົນໄກຄຸ້ມຄອງການຈັດເກັບລາຍຮັບຈາກການພັດທະນານິຄົມອຸດສາຫະກຳອະມະຕະໃຫ້ຄົບຖ້ວນຖືກຕ້ອງ, ຮັບປະກັນຄວາມໂປ່ງໃສ ແລະ ສອດຄ່ອງກັບນິຕິກຳທີ່ກ່ຽວຂ້ອງ. ໃຫ້ຜູ້ລົງທຶນເຂົ້າໃນນິຄົມອຸດສາຫະກຳອະມະຕະ ນຳທຶນເຂົ້າມາລົງທຶນໃຫ້ບັນລຸຕາມຕົວເລກຄາດໝາຍໃນການດຶງດູດການລົງທຶນໃຫ້ໄດ້ຕາມຈຳນວນທີ່ຜູ້ພັດທະນາເນາະ ກໍຄືຜູ້ລົງທຶນທີ່ເພິ່ນຈະໄດ້ໃຫ້ຄຳໝັ້ນສັນຍາຕໍ່ລັດຖະບານໃນໄລຍະ 7 ປີ. ໃຫ້ຜູ້ລົງທຶນມີການປະກອບສ່ວນໃນການພັດທະນາຂະແໜງອຸດສາຫະກຳ ເປັນຕົ້ນ ອຸດສາຫະກຳປຸງແຕ່ງຢູ່ພາຍໃນ ໂດຍການສ້າງສູນຄົ້ນຄວ້າຖ່າຍທອດຄວາມຮູ້ເຕັກໂນໂລຊີ ແລະ ນະວັດຕະກຳໃໝ່. ພ້ອມກັນນັ້ນ ກໍໃຫ້ມີແຜນການຜະລິດຊິ້ນສ່ວນຢູ່ພາຍໃນປະເທດເຮົາ ເພື່ອທົດແທນການນຳເຂົ້າເທື່ອລະກ້າວ, ເພື່ອຜະລິດສິນຄ້າຢູ່ນິຄົມອຸດສາຫະກຳ ໃຫ້ເປັນຜະລິດຕະພັນທີ່ຜະລິດຢູ່ ສປປ ລາວເນາະ, ອັນນີ້ຂໍໂທດວ່າຄວາມຕ່າງປະເທດຫັ້ນນະ Made in Laos ເນາະ ແທ້ໆ ທີ່ມີມາດຕະຖານທຽບເທົ່າລະດັບສາກົນ. ໃຫ້ຜູ້ພັດທະນາຈັດຕັ້ງປະຕິບັດການຍົກຍ້າຍຈັດສັນຊົດເຊີຍໃຫ້ປະຊາຊົນຜູ້ທີ່ໄດ້ຮັບຜົນກະທົບຈາກການພັດທະນາໂຄງການ, ປະກອບສ່ວນໃນການພັດທະນາຊຸມຊົນ ແລະ ທ້ອງຖິ່ນທີ່ນິຄົມອຸດສາຫະກຳຕັ້ງຢູ່, ລວມທັງໃຫ້ບຸລິມະສິດ ແລະ ນຳໃຊ້ແຮງງານພາຍໃນ, ຍົກລະດັບ ແລະ ພັດທະນາສີມືແຮງງານໃຫ້ປະຊາຊົນຢູ່ເຂດອ້ອມຂ້າງນີ້ເນາະ ໃນການນຳໃຊ້ເຕັກໂນໂລຊີໃຫ້ແກ່ແຮງງານດັ່ງກ່າວ. ມີກົນໄກການບໍລິການປະຕູດຽວ, ຮັບປະກັນໃຫ້ມີຄວາມສະດວກ, ວ່ອງໄວ, ໂປ່ງໃສ ແລະ ກວດສອບໄດ້. ມີການປະສານງານໃນການຄຸ້ມຄອງລະຫວ່າງສູນກາງ ແລະ ທ້ອງຖິ່ນ, ຂະແໜງການສູນກາງ ແລະ ທ້ອງຖິ່ນດ້ວຍກັນ ຕາມທິດສາມສ້າງເນາະ, ໃຫ້ມີຄວາມໂລ່ງລ່ຽນ, ມີປະສິດທິພາບ ແລະ ມີປະສິດທິຜົນ, ພ້ອມທັງມີການຕິດຕາມ, ກວດກາ ແລະ ປະເມີນຜົນການເຄື່ອນໄຫວລົງທຶນຂອງຜູ້ພັດທະນາ ກໍຄືຜູ້ລົງທຶນ ໃນນິຄົມອຸດສາຫະກຳດັ່ງກ່າວໃນທຸກໆປີ ແລ້ວສະຫຼຸບລາຍງານຜົນການປະເມີນດັ່ງກ່າວຕໍ່ຄະນະປະຈຳສະພາແຫ່ງຊາດເພື່ອພິຈາລະນາ. ໃຫ້ຜູ້ພັດທະນາ ແລະ ຜູ້ລົງທຶນ ໃຫ້ການຮ່ວມມື ແລະ ປະກອບສ່ວນກັບອົງການປົກຄອງທ້ອງຖິ່ນ ເຂົ້າໃນວຽກງານຮັກສາຄວາມສະຫງົບ, ປອດໄພ ແລະ ຄວາມເປັນລະບຽບຮຽບຮ້ອຍ ພາຍໃນນິຄົມອຸດສາຫະກຳ ແລະ ເຂດອ້ອມແອ້ມໃຫ້ເຂັ້ມງວດ. ທັງໝົດນັ້ນແມ່ນບາງຄວາມເຫັນ ແລະ ຂໍ້ສະເໜີຂອງຄະນະປະຈຳສະພາແຫ່ງຊາດຕໍ່ລັດຖະບານ ກ່ຽວກັບການສະເໜີນະໂຍບາຍສົ່ງເສີມພິເສດພັດທະນານິຄົມອຸດສາຫະກຳໂດຍລວມ, ໂດຍສະເພາະແມ່ນການພັດທະນານິຄົມອຸດສາຫະກຳອະມະຕະ ເພື່ອໃຫ້ກອງປະຊຸມຂອງພວກເຮົາໄດ້ມີການພິຈາລະນາ ແລະ ມີຄວາມເຫັນ. ສຸດທ້າຍນີ້, ເນື່ອງໃນໂອກາດວັນສ້າງຕັ້ງພັກຄົບຮອບ 70 ປີທີ່ຈະມາເຖິງນີ້, ຂໍອວຍພອນໃຫ້ທ່ານປະທານ, ຄະນະປະທານກອງປະຊຸມ, ທ່ານຮອງນາຍົກລັດຖະມົນຕີ, ບັນດາທ່ານສະມາຊິກລັດຖະບານ, ບັນດາທ່ານແຂກຜູ້ມີກຽດທຸກທ່ານ, ບັນດາທ່ານສະມາຊິກສະພາແຫ່ງຊາດ ຈົ່ງມີສຸຂະພາບແຂງແຮງ, ພະລານາໄມສົມບູນ, ໄດ້ຮັບຜົນສຳເລັດໃນໜ້າທີ່ວຽກງານອັນມີກຽດທີ່ພັກ, ລັດ, ປະຊາຊົນມອບໝາຍໃຫ້ ແລະ ຂໍອວຍພອນໃຫ້ກອງປະຊຸມຂອງພວກເຮົາຈົ່ງປະສົບຜົນສຳເລັດຕາມລະດັບຄາດໝາຍ. ຂໍຂອບໃຈ. ຂໍຂອບໃຈຮອງປະທານສະພາແຫ່ງຊາດ. ຕໍ່ໄປນີ້ ຂ້າພະເຈົ້າຂໍມີບາງຄຳເຈາະຈີ້ມ ເພື່ອໃຫ້ບັນດາທ່ານເປັນບ່ອນອີງໃນການປະກອບຄວາມຄິດຄວາມເຫັນ. ຜ່ານໄປນັ້ນ, ບັນດາທ່ານສະມາຊິກສະພາແຫ່ງຊາດກໍຟັງການລາຍງານຂອງທ່ານຮອງນາຍົກລັດຖະມົນຕີ, ຊຶ່ງໄດ້ຍົກໃຫ້ເຫັນເຫດຜົນຄວາມຈຳເປັນໃນການຄົ້ນຄວ້ານະໂຍບາຍສົ່ງເສີມພິເສດ. ທ່ານຜູ້ຊົມທີ່ເຄົາລົບ, ຂະນະນີ້ທ່ານກຳລັງຕິດຕາມຮັບຊົມການຖ່າຍທອດສົດວາລະການດຳເນີນກອງປະຊຸມສະໄໝວິສາມັນເທື່ອທີ 2 ຂອງສະພາແຫ່ງຊາດຊຸດທີ 9 ຢູ່ທີ່ຫ້ອງປະຊຸມໃຫຍ່ສະພາແຫ່ງຊາດນະຄອນຫຼວງ. ທີ່ທຸກທ່ານໄດ້ຮັບຊົມໄປເມື່ອກີ້ນີ້ ເຈົ້າ ກໍຄືການພິຈາລະນາວຽກງານກ່ຽວກັບລັດຖະບານ, ໂດຍສະເພາະກໍຄືກ່ຽວກັບວຽກງານສົ່ງເສີມພິເສດນິຄົມອຸດສາຫະກຳອະມະຕະ. ໂດຍແມ່ນທ່ານ ສະເຫຼີມໄຊ ກົມມະສິດ ຮອງນາຍົກລັດຖະມົນຕີ ຕາງໜ້າໃຫ້ແກ່ລັດຖະບານ ທີ່ໄດ້ຂຶ້ນລາຍງານກ່ຽວກັບສະພາບ ເຫດຜົນຄວາມຈຳເປັນ ເຈົ້າ ຂອງການພັດທະນາ. ຄືດັ່ງບັນດາທ່ານໄດ້ຮັບຊາບເນາະ, ສຳລັບນິຄົມອຸດສາຫະກຳອະມະຕະແມ່ນຕັ້ງຢູ່ທີ່ແຂວງອຸດົມໄຊ. ຊຶ່ງລາຍລະອຽດມີຄືດັ່ງນີ້ ທ່ານຜູ້ຊົມ, ນິຄົມອຸດສາຫະກຳອະມະຕະເປັນໂຄງການພັດທະນານິຄົມອຸດສາຫະກຳຢູ່ທີ່ເມືອງນາໝໍ້ ແຂວງອຸດົມໄຊ ແລະ ຢູ່ທີ່ນາເຕີຍ ເມືອງຫຼວງນ້ຳທາ ແຂວງຫຼວງນ້ຳທາ. ນັ້ນແມ່ນນະໂຍບາຍທີ່ກ່ຽວພັນກັບການຍົກເວັ້ນອາກອນກຳໄລໃນໄລຍະ 30 ປີ ໃຫ້ແກ່ຜູ້ລົງທຶນໃນນິຄົມອຸດສາຫະກຳດັ່ງກ່າວ, ຄືດັ່ງບັນດາທ່ານໄດ້ຮັບຊາບວ່າ ເປັນຫຍັງຈຶ່ງເຫັນວ່າມີຄວາມຈຳເປັນໃນການທີ່ຈະໃຫ້ນິຄົມອຸດສາຫະກຳນັ້ນເປັນພື້ນທີ່ໃຫ້ແກ່ການພັດທະນາຢູ່ທາງເຂດພາກເໜືອຂອງລາວເຮົາ ແລະ ຄືດັ່ງທ່ານ ສົມມາດ ພົນເສນາ ຮອງປະທານສະພາແຫ່ງຊາດ ຕາງໜ້າໃຫ້ແກ່ຄະນະປະຈຳສະພາແຫ່ງຊາດ ກໍໄດ້ປະກອບຄຳເຫັນ, ເຊິ່ງທ່ານກໍໄດ້ເວົ້າເຖິງກ່ຽວກັບຄວາມສຳຄັນການລົງທຶນ ແລະ ທີ່ທ່ານເປັນຫ່ວງກໍແມ່ນກ່ຽວກັບການຊົດເຊີຍ ເຈົ້າ ແລ້ວກໍການຜະລິດພາຍໃນເຂດນິຄົມອຸດສາຫະກຳຫັ້ນ ເຈົ້າ ວ່າຈະມີການຜະລິດສິນຄ້າສາມາດຕອບສະໜອງໄດ້ທັງພາຍໃນ ແລ້ວກໍເປັນສິນຄ້າທີ່ຜະລິດຢູ່ພາຍໃນປະເທດ, ຢ້ຳເຖິງຄຸນນະພາບມາດຕະຖານສາກົນ ທຽບເທົ່າກັບລະດັບສາກົນ ເຈົ້າ ລວມໄປເຖິງການຊົດເຊີຍໃຫ້ກັບຜູ້ທີ່ວ່າມີເຮືອນຊານບ້ານຊ່ອງ ຫຼືວ່າມີທຸລະກິດ ຫຼືຜູ້ທີ່ດຳລົງຊີວິດຢູ່ໃນເຂດອຸດສາຫະກຳດັ່ງກ່າວນັ້ນ ເຈົ້າ ໃຫ້ຈັດສັນດ້ວຍການຊົດເຊີຍ ແລ້ວກໍເຮັດໃຫ້ພະນັກງານທ້ອງຖິ່ນນັ້ນໄດ້ມີຊີວິດການເປັນຢູ່ທີ່ດີຂຶ້ນ, ມີລາຍຮັບທີ່ດີຂຶ້ນ ແລ້ວກໍນຳໃຊ້ແຮງງານຂອງທ້ອງຖິ່ນ ເຈົ້າ ກໍແມ່ນພາຍໃນເຂດນິຄົມອຸດສາຫະກຳນັ້ນ ເຈົ້າ ເນາະ. ຖືວ່າຖັດຈາກນີ້ໄປເນາະ ກໍຈະໄດ້ມີການຕັ້ງຄຳຖາມເຈາະຈີ້ມເນາະ ຈາກທາງປະທານສະພາແຫ່ງຊາດ ແລະກະພ້ອມດ້ວຍສະມາຊິກສະພາແຫ່ງຊາດ ເພື່ອປະກອບຄຳຄິດເຫັນເນາະ ໃສ່ກັບ ເຈົ້າ ການພິຈາລະນາດັ່ງກ່າວນີ້ ແລະ ທຸກທ່ານກໍຍັງສາມາດຕິດຕາມຮັບຊົມໄດ້ຕື່ມເນາະ ອີກຫຼາຍໆວາລະຂອງການດຳເນີນກອງປະຊຸມ ໂດຍສະເພາະກໍຄືມື້ນີ້ ເຈົ້າ ຫຼັງຈາກທີ່ໄດ້ມີການດຳເນີນກອງປະຊຸມມາແຕ່ວັນທີ 17 ເປັນຕົ້ນມາຈົນເຖິງມື້ນີ້ ພິທີປິດກອງປະຊຸມກໍຈະໄດ້ຈັດຂຶ້ນໃນຕອນບ່າຍຂອງມື້ນີ້. ແມ່ນແລ້ວທ່ານຜູ້ຊົມ, ຖັດຈາກນີ້ໄປກໍຈະແມ່ນການປະກອບຄຳເຫັນຂອງບັນດາທ່ານສະມາຊິກສະພາແຫ່ງຊາດ ກ່ອນທີ່ຈະໄດ້ມີການລົງຄະແນນສຽງ ເຈົ້າ ເພື່ອຮັບຮອງເອົາໃນວຽກງານຂອງນິຄົມອຸດສາຫະກຳອະມະຕະ. ແລ້ວຖັດຈາກນັ້ນທ່ານຜູ້ຊົມ ກໍຈະແມ່ນກ່ຽວກັບຮ່າງຂອງສອງວາລະທີ່ເພິ່ນຈະໄດ້ມີການຮັບຮອງ ແລ້ວກໍລົງຄະແນນສຽງເພື່ອຮັບຮອງເອົາ ນັ້ນກໍຄືວາລະກ່ຽວກັບກົດໝາຍວ່າດ້ວຍການປົກຄອງທ້ອງຖິ່ນ ເຈົ້າ ແລ້ວກໍກົດໝາຍວ່າດ້ວຍພະນັກງານລັດຖະກອນ ກໍຈະໄດ້ມີການລົງຄະແນນສຽງຮັບຮອງເອົາໃນຄາບເຊົ້ານີ້ ເຈົ້າ ຊຶ່ງວ່າໂທລະພາບແຫ່ງຊາດລາວພ້ອມດ້ວຍສື່ອື່ນໆ ກໍຈະໄດ້ມີການນຳສະເໜີໂດຍຜ່ານຂ່າວພາກທ່ຽງ ເຈົ້າ ຂອງແຕ່ລະພາກສ່ວນ. ກໍຂໍໃຫ້ທ່ານຜູ້ຊົມນັ້ນໄດ້ຮັບຊົມວ່າຜົນອອກມາຈະເປັນຄືແນວໃດ ສຳລັບສອງກົດໝາຍທີ່ເພິ່ນໄດ້ນຳມາປັບປຸງ ແລ້ວກໍໄດ້ມີການລົງຄະແນນສຽງໃນພາກເຊົ້ານີ້. ພວກເຮົາກໍຕິດຕາມໄປນຳກັນວ່າ ສອງກົດໝາຍດັ່ງກ່າວຈະມີຄະແນນສຽງອອກມາເປັນສ່ວນຫຼາຍຮັບຮອງເອົາຫຼືບໍ່ ເຈົ້າ ຫຼືວ່າຈະໄດ້ຕ້ອງມີການປັບປຸງແກ້ໄຂບາງໝວດບາງມາດຕາອີກຕື່ມ ເພື່ອໃຫ້ມີຄວາມຊັດເຈນ ແລ້ວກໍສາມາດນຳໃຊ້ໃນການຈັດຕັ້ງປະຕິບັດ ເຈົ້າ ໃຫ້ສົມຄູ່ກັບການພັດທະນາໃນປັດຈຸບັນ ທ່ານຜູ້ຊົມ. ແລະ ໃນພາກບ່າຍພວກເຮົາຂໍທວນຄືນວາລະຂອງພາກບ່າຍອີກຕື່ມເນາະ ເພັດອຸດົມ ໃຫ້ກັບ ເຈົ້າ ທ່ານຜູ້ຊົມນັ້ນໄດ້ຮັບຊາບ. ສຳລັບວາລະຂອງພາກບ່າຍນັ້ນ ພວກເຮົາຈະເລີ່ມການຖ່າຍທອດສົດ ຄືພິທີໃນພາກບ່າຍຈະເລີ່ມຂຶ້ນໃນເວລາ 13 ໂມງ 45 ນາທີ. ສະນັ້ນພວກເຮົາຄາດວ່າຈະເຂົ້າຖ່າຍທອດສົດໃຫ້ກັບທ່ານຜູ້ຊົມໄດ້ຮັບຊົມໃນເວລາ 13 ໂມງ 30 ຊຶ່ງຈະເລີ່ມດ້ວຍການຮັບຟັງການລາຍງານຄືນໃນການປັບປຸງລັດຖະທຳມະນູນປີ 2025 ນຳສະເໜີໂດຍທ່ານ ຄຳແພງ ວີລະພັນ ປະທານກຳມາທິການກົດໝາຍ ຕາງໜ້າຄະນະກຳມະການລະດັບຊາດປັບປຸງລັດຖະທຳມະນູນ. ຖັດຈາກນັ້ນກໍແມ່ນການປະກອບຄຳເຫັນຂອງບັນດາທ່ານສະມາຊິກສະພາແຫ່ງຊາດ ແລ້ວກໍຈະມີການສະຫຼຸບສັງລວມ ແລະ ລົງຄະແນນສຽງຮັບຮອງເອົາ ເພາະວ່າການປັບປຸງລັດຖະທຳມະນູນປີ 2025 ແມ່ນມີຄວາມສຳຄັນຫຼາຍ ເຈົ້າ ເນາະ. ການປັບປຸງລັດຖະທຳມະນູນໃນຄັ້ງນີ້ ທ່ານຜູ້ຊົມກໍຍັງສາມາດສົ່ງຄຳເຫັນຂອງທ່ານເຂົ້າມາຍັງສະພາແຫ່ງຊາດໄດ້ເຊັ່ນກັນ ໂດຍຜ່ານໝາຍເລກສາຍດ່ວນ 156. ຖັດຈາກນັ້ນ ວາລະພາກບ່າຍກໍແມ່ນການຜ່ານຄຳສະເໜີຂອງນາຍົກລັດຖະມົນຕີ ທີ່ໄດ້ມີການສະເໜີພິຈາລະນາຮັບຮອງເອົາການປັບປຸງກົງຈັກການຈັດຕັ້ງຂອງກະຊວງອົງການຈຳນວນໜຶ່ງ ແລ້ວຈຶ່ງຈະຕໍ່ດ້ວຍການຜ່ານຮ່າງມະຕິວ່າດ້ວຍການຮັບຮອງເອົາຄຳສະເໜີຂອງນາຍົກລັດຖະມົນຕີ ແລ້ວກໍມີການລົງຄະແນນສຽງຮັບຮອງເອົາ ທ່ານຜູ້ຊົມ. ແລ້ວກໍຈະຕໍ່ດ້ວຍການກ່າວສຸນທອນພົດປິດກອງປະຊຸມສະໄໝວິສາມັນເທື່ອທີ 2 ຂອງສະພາແຫ່ງຊາດຊຸດທີ 9 ໂດຍທ່ານປະທານສະພາແຫ່ງຊາດ ໄຊສົມພອນ ພົມວິຫານ. ນີ້ແມ່ນວາລະພາກບ່າຍ, ສະນັ້ນກໍຕ້ອງຂໍເຊີນທ່ານຜູ້ຊົມນັ້ນຕິດຕາມຮັບຊົມໄປພ້ອມໆກັນກັບ ເຈົ້າ ທີມຂ່າວໂທລະພາບແຫ່ງຊາດລາວ. ທຸກທ່ານບໍ່ສາມາດຕິດຕາມຮັບຊົມຜ່ານການຖ່າຍທອດສົດໄດ້ເທົ່ານັ້ນ, ທຸກທ່ານກໍຍັງສາມາດຕິດຕາມຮັບຊົມກັບວາລະຂອງການດຳເນີນກອງປະຊຸມ, ໂດຍສະເພາະກໍຄືສາມາດເບິ່ງຄືນໄດ້ທີ່ແອັບລາວນາຂອງສະພາແຫ່ງຊາດ ຫຼືວ່າໃນປັດຈຸບັນນີ້ກໍຄືມື້ນີ້ເປັນມື້ສຸດທ້າຍແລ້ວ ເຈົ້າ ກັບການຖ່າຍທອດສົດ ຖ່າຍທອດສົດ, ແຕ່ທຸກທ່ານກໍຍັງສາມາດປະກອບຄຳຄິດເຫັນໄດ້ເນາະ ທີ່ໝາຍເລກສາຍດ່ວນ 156 ຫຼືວ່າຈະສົ່ງຄຳຄິດເຫັນຂອງທ່ານນັ້ນມາທີ່ອີເມວ naralao.156.com ເຈົ້າ ເພື່ອມີສ່ວນຮ່ວມໃນການປັບປຸງ ເຈົ້າ ຫຼືວ່າວຽກງານຕ່າງໆໃນຄັ້ງນີ້. ແມ່ນແລ້ວ, 13 ໂມງ 30 ໜ່ວຍງານຖ່າຍທອດສົດໂທລະພາບແຫ່ງຊາດລາວ ຈະໄດ້ທຳການຖ່າຍທອດສົດ ແລ້ວພວກເຮົາຈະພົບກັນໃນໂມງເວລາດັ່ງກ່າວ. ສຳລັບຕອນນີ້ ເພັດອຸດົມ ສຸຄັນໂທ ພ້ອມດ້ວຍ ສຸນິຕາ ພິມມະສອນ ຕ້ອງຂໍລາໄປກ່ອນ. ຂອບໃຈຜູ້ໃຫ້ການສະໜັບສະໜູນຂອງພວກເຮົາ, ໂດຍສະເພາະກໍແມ່ນດາວທຽມລາວເອເຊຍປາຊີຟິກ ທີ່ໄດ້ສະໜັບສະໜູນແກ່ການຖ່າຍທອດສົດ. ເຈົ້າ, ແລະກໍຕ້ອງຂໍຂອບໃຈໂຄງການສື່ສານຮັບໃຊ້ການນຳພາກລັດບໍລິຫານທີ່ສະໜອງສາຍໃຍແກ້ວໃນການຖ່າຍທອດສົດ. ຂອບໃຈທຸກທ່ານທີ່ໃຫ້ກຽດຕິດຕາມຮັບຊົມການຖ່າຍທອດສົດດ້ວຍດີສະເໝີມາ. ຜິດພາດປະການໃດ ຂ້າພະເຈົ້າທັງສອງຂໍອະໄພ ນະ ທີ່ນີ້. ມື້ນີ້ຂ້າພະເຈົ້າພ້ອມດ້ວຍ ສຸນິຕາ ລາທ່ານຜູ້ຊົມໄປກ່ອນ. ຕໍ່ໄປເຊີນທ່ານຕິດຕາມຮັບຊົມລາຍການອອກອາກາດປົກກະຕິຈາກທາງສະຖານີ. ສະບາຍດີ. ສະບາຍດີ. ສະພາແຫ່ງຊາດ ຈົ່ງໝັ້ນຍືນ, ຈົ່ງໝັ້ນຍືນ, ພ້ອມກັນກ້າວຂຶ້ນເຮັດຫຼອນໜ້າທີ່.